ບາຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ລາຍການພັນເລື່ອງເມືອງລາວ. ມາພົບກັນເປັນປະຈຳໃນວັນ ແລະ ເວລາດີໆແບບນີ້ກັບຂ້າພະເຈົ້າ ບຸນສວຍ ອິນທະຈັກ ຫຼືວ່າສວຍເນາະ. ເຊິ່ງວ່າມາພົບມາພໍ້ກັນໃນເວລາດີໆແບບນີ້ ສວຍກໍມີເລື່ອງລາວມາຕ້ອນມາຝາກທ່ານຜູ້ຊົມຢ່າງແນ່ນອນ, ບໍ່ວ່າຈະເປັນວິຊາອາຊີບ, ພູມປັນຍາຂອງຊາວບ້ານ ແລະ ນອກຈາກນີ້ແລ້ວ ເຮົາກໍຍັງນຳສະເໜີກ່ຽວກັບການເຮັດບຸນສິນກິນທານຕ່າງໆຂອງປະຊາຊົນລາວເຮົາ. ແລະ ມື້ນີ້ກໍເຊັ່ນເຄີຍ ສວຍຈະນຳເອົາອີກໜຶ່ງອາຊີບມາຕ້ອນມາຝາກທ່ານຜູ້ຊົມ, ນັ້ນກໍຄືນີ້ເລີຍ ຮ້ານເຂົ້າປຸ້ນແຈ່ວຂີງດັ້ງເດີມປ້າເຟື່ອງນັ້ນເອງ, ເຊິ່ງວ່າເປັນອີກຮ້ານໜຶ່ງທີ່ວ່າພໍ່ແມ່ປະຊາຊົນໃຫ້ຄວາມນິຍົມ ແລະ ກໍສົນໃຈຫຼາຍ. ເອົາເປັນວ່າປະຫວັດຄວາມເປັນມາ ແລະ ພາບບັນຍາກາດຈະເປັນແນວໃດນັ້ນ, ເຮົາໄປຕິດຕາມຊົມທາງໃນພ້ອມກັນ. ເຂົ້າປຸ້ນຖືວ່າເປັນອາຫານພື້ນບ້ານທີ່ມີມາແຕ່ບູຮານນະການ ທີ່ສືບທອດກັນມາເປັນເວລາດົນນານ. ເພາະສະນັ້ນແລ້ວ ເຂົ້າປຸ້ນນີ້ຈຶ່ງມີຊື່ສຽງ ແລະ ເປັນອາຫານຫຼັກໄດ້ທຸກໆງານ, ບໍ່ວ່າຈະເປັນງານແບບໃດ ກໍຖືວ່າມີເຂົ້າປຸ້ນ. ແມ່ເຟື່ອງກໍເປັນອີກຜູ້ໜຶ່ງທີ່ມີພື້ນຖານກ່ຽວກັບການເຮັດເຂົ້າປຸ້ນ ແລະ ເຄີຍເປັນແມ່ຄ້າຂາຍເຂົ້າປຸ້ນແບບພື້ນບ້ານມາກ່ອນ. ອັນຊື່ຂອງແມ່ຫວາ ຊື່ປ້າເຟື່ອງເນາະ, ຊື່ແມ່ປ້າເຟື່ອງ. ແຕ່ກີ້ແມ່ນແມ່ພາເຮັດ, ແມ່ພາລູກເຮັດ, ແມ່ກໍເລີຍໄດ້ສູດຂອງແມ່ຫັ້ນນະ, ເລີຍມາເຮັດໃຊ້ໃນການດ້ານຄອບຄົວ. ອັນແຕ່ກີ້ແມ່ພາເຮັດກໍບໍ່ຮູ້ວ່າຈັກປີ, ແມ່ເລີ່ມມານີ້ປີ 2000, ປີ 2000 ແມ່ຂາຍເຂົ້າປຸ້ນແຈ່ວຂີງມາ. ແມ່ພາເຮັດ ເລີຍເບິ່ງແມ່ ແລ້ວກໍເລີຍມາຈື່ແມ່ເຮັດໄດ້ ແລ້ວກໍມາເຮັດຂາຍເຂົ້າປຸ້ນແຈ່ວຂີງ ອັນປີ 2000 ເລີ່ມມາ. ປີ 2000 ແມ່ກໍເຮັດນ້ອຍໆ ໃຫ້ພວກອັນນັກຮຽນອີ່ຫຍັງເຂົາເຈົ້າເລີກມາ ເພິ່ນບໍ່ໄດ້ຮູ້ເນາະ. ບັດນີ້ເພິ່ນຮູ້ແລ້ວ ແມ່ກໍເລີຍມາເຮັດຮ້ານອີກຮ້ານໜຶ່ງ ບໍ່ພໍ ແລ້ວກໍແມ່ກໍເລີຍເສີມຂຶ້ນອີກ. ແຕ່ກີ້ຄົນຊິບໍ່ຮູ້ດອກ ແຕ່ຄ່າເຂົາເຈົ້າມີເຟສມີຫຍັງນະ ມາກິນແລ້ວເຂົາເຈົ້າລົງເຟສແລ້ວ ເຂົາເຈົ້າຊິຮູ້ມານະ ເຂົາເຈົ້າຮູ້. ບໍ່ ເຮັດເຂົ້າປຸ້ນນ້ຳບັກພ້າວໃສ່ປາໄປຫາບຂາຍ. ແຕ່ກີ້ນະ ແບບມີເໝືອດບັກປີບໍ ແມ່ນຫຍັງຫັ້ນນະ ແມ່ພາເຮັດແຕ່ກີ້ນະ. ອັນກໍບໍ່ໄດ້ມາຈາກໃສ ມີແຕ່ແມ່ພາເຮັດ ບີບ ແລ້ວກໍຄິດວ່າຢາກເຮັດ ແລ້ວກໍເລີຍເຮັດນະ. ເຮັດແລ້ວກໍມີເພິ່ນມາກິນ ແລ້ວກໍເລີຍເຮັດເລີຍ. ມີລູກມີຫຼານມາເຮັດ ມາຊຸກຍູ້ຕຳອິດຫັ້ນ ນັກຮຽນບໍ ອີ່ຫຍັງ ເພິ່ນເລີກມາແລ້ວ ເພິ່ນກໍມາຊື້ມາຫຍັງຊ່ອຍຫັ້ນນະ. ເຂົ້າປະເພດວ່າເຂົ້າອັນ ເຂົ້າສະແອ້ ເຂົ້າສະແອ້ ແລ້ວກໍຊິເປັນເຂົ້າອັນ ເຈົ້າລອຍ ເຈົ້າແດງ ແລ້ວແຕ່ເຂົາເຈົ້າຊິເຮັດມາສົ່ງເຮົາ. ຊື້ເຂົ້າບ້ານເຮົາເອງ ຄັດມາ ຄືວ່າຊິມີເຂົາເຈົ້າໄປຮັບຢູ່ບ້ານນັ້ນບ້ານນີ້. ເຂົ້າຕ່າງປະເທດບໍ່ເອົາ ເພາະວ່າເຮົາເຊື່ອໃຈບໍ່ໄດ້. ອັນນີ້ເຮົາ ເຂົ້າເຮົາເອງ ຢູ່ນາເອງລະ ເຂົາເຈົ້າເອົາມາໃຫ້ເຮົາ ຊື້ເປັນໂຕນສອງໂຕນໄວ້ ຄືອັນລູກສາວໄປຖ່າຍຮູບມາໃຫ້ເບິ່ງ. ກໍເຮັດແລ້ວກໍອັນ ຕອງໄວ້ລະມື້ໜຶ່ງ ແລ້ວກໍມາເຜົາໄຖ່ ມາເຜົາໄຖ່ໄວ້ ເຜົາໄຖ່ ເຜົາໄຖ່ມັນແຫ້ງ ແລ້ວກໍມາລິ້ງຕົ້ມຫົວ ແລ້ວກໍມາເຮັດ. ເອົາເຂົ້າ ເນັ້ນໜັກແມ່ນເຂົ້າ ແມ່ນບໍ່ເອົາຫຍັງມາປະສົມ. ແມ່ນເຮັດແບບດັ້ງເດີມ ຄົ້ນຄິດມາເອງ. ແລ້ວບັດນີ້ຄືວ່າລູກຄ້າມາກິນຄືບໍ່ແຊບຊີ້ ແມ່ຈະບໍ່ຄຽດ ປັບປຸງໃໝ່ ເຮັດໃຫ້ໄດ້ໃຈ. ເພາະວ່າມາກິນນີ້ມັນຊິບໍ່ມີວ່າຄົນທຳມະດາ ກໍຊິມີວ່າຂ້າລາຊະການ ທະຫານ ຕຳຫຼວດ ເພິ່ນມາກິນ ຄືວ່າເພິ່ນຢູ່ຕ່າງແຂວງບໍ ອັນໂຮງຮຽນດອນຕິ້ວອີ່ຫຍັງ ເພິ່ນມາ ເພິ່ນກໍໄດ້ມາກິນ ພວກຕຳຫຼວດຫັ້ນນະ. ເພິ່ນກໍໄດ້ມາຊຸກຍູ້ຊ່ວຍເຫຼືອໃນການດ້ານຄອບຄົວຂອງແມ່ຫັ້ນນະ. ພິເສດນີ້ຊິແມ່ນ ແປວ່າຄັນວ່ານັ້ນເນາະ ເຂົ້າເຮົາເສັ້ນຊິແຊບ ນ້ຳເຄື່ອງປຸງເຮົາແຊບ ມັນຊິແຊບນຳກັນໄດ້ເບິດ. ແມ່ນລະ ຄັນວ່າບໍ່ແຊບ ຂອງບໍ່ແຊບຊິມາປະສົມກັນຈະບໍ່ແຊບ ຊິມີແຊບແຕ່ເຄື່ອງປຸງ ເຂົ້າປຸ້ນບໍ່ແຊບກະບໍ່ໄດ້ ແປວ່າໃຫ້ແຊບເບິດນະ. ຄືວ່າແມ່ເຮັດມັນເປັນຂອງຄົນຫາບຂາຍເນາະ ແຕ່ວ່າມາເຮັດປະມານດຽວນີ້ກະ ດຽວນີ້ດີກ່ອນ ເພາະວ່າປະຊາຊົນກະຫຼາຍກ່ອນເກົ່າຫັ້ນນະ. ຄືເພິ່ນມາຈັ່ງຊີ້ກະແນະນຳເອົານ້ຳເນາະ ໃຫ້ເພິ່ນເນາະ ກະຖາມເພິ່ນວ່າເອົາຫຍັງແດ່ ເອົາຫຍັງແດ່ຈັ່ງຊີ້ນະ ກະແມ່ນລູກແມ່ນຫຼານນີ້ຈັດໃຫ້ ແປວ່າບໍ່ມີຄົນອື່ນມາເຮັດ ມີແຕ່ລູກໃພ້ບໍ ມີແຕ່ລູກໃນການດ້ານຄອບຄົວນີ້ເຮັດ. ເຂົາເຈົ້າກະແນະນຳວ່າຮ້ານປ້າເຟືອງເດີ ຄືວ່າເພິ່ນໂທມາຈັ່ງຊີ້ ເພິ່ນເຫັນເບີໂທເຮົາຢູ່ເນາະ ເພິ່ນຖ່າຍໄປ ຮ້ານປ້າເຟືອງເດີ ຮອດແລ້ວຫວາ ຢູ່ໃສ ເພິ່ນຖາມເດ້. ບ້ານເຮົາແມ່ນບ້ານຖິ່ນຕົມເນາະ ບ້ານແມ່ນປ້າເຟືອງ ບ້ານຖິ່ນຕົມ ອັນບ້ານຖິ່ນຕົມ ຮ້ານກະຢູ່ຖິ່ນຕົມເນາະ ແຄມວັດ. ຂໍຝາກອັນລູກຄ້າເນາະ ທີ່ວ່າເພິ່ນບໍ່ເຄີຍຊີມ ບໍ່ເຄີຍກິນເນາະ ຄືວ່າເປັນລູກເປັນຫຼານເນາະ ພວກຂ້າລາຊະການເນາະ ທີ່ວ່າບໍ່ໄດ້ເຫັນ ບໍ່ໄດ້ເຄີຍເຫັນຮ້ານປ້າເຟືອງຫັ້ນນະ ແລ້ວກະຂໍເຊີນຊວນທີ່ມາກິນ ມາຊີມເບິ່ງ ວ່າຊິເປັນຈັ່ງໃດ ແຊບບໍ່ ຫຼືວ່າບໍ່ແຊບ ກະໃຫ້ຕີໂລດເດີ. ຂ້າງວັດເດີ ຂ້າງວັດຖິ່ນຕົມເດີ ໂທຫາເບີໂທ 7761 ເນາະ 7761 7649. ອັນນີ້ກະຂໍຂອບໃຈເດີ ທີ່ວ່າມາຊີມມາກິນແລ້ວເປັນຈັ່ງໃດກະໄດ້ ຂໍຂອບມົກຂອບໃຈຫຼາຍໆ. ແຕ່ແນວໃດກໍຕາມ, ການເຮັດເຂົ້າປຸ້ນຂອງແມ່ເຟືອງນັ້ນ ເພິ່ນຍັງໄດ້ຄົງຮັກສາຄວາມດັ້ງເດີມໄວ້ ເຊັ່ນ ເຂົ້າທີ່ນຳມາເຮັດເຂົ້າປຸ້ນແມ່ນຕ້ອງໝ່າເຂົ້າ, ໂມ້ແປ້ງ, ປັ້ນຫົວ, ແຕ່ມາໃນປັດຈຸບັນນີ້ ແມ່ນໄດ້ໃຊ້ເຄື່ອງຈັກເຂົ້າໃນການຕີແປ້ງ ເພື່ອຫຼຸດຜ່ອນແຮງງານຂອງຄົນ. ຈາກນັ້ນ ໄຟທີ່ໃຊ້ຕົ້ມນ້ຳເພື່ອບີບເຂົ້າປຸ້ນ ກໍຍັງໄດ້ໃຊ້ຟືນຄືເກົ່າ ເພື່ອບີບເຂົ້າປຸ້ນອອກມາໃຫ້ເປັນເສັ້ນ ແລະກໍມີກິ່ນຫອມອີກດ້ວຍ. ເຈົ້າ, ອັນນີ້ເຮົາຈະເອົາມາບີບເນາະ. ອັນນີ້ຈະເປັນແປ້ງ, ແປ້ງຈາກເຂົ້າທີ່ເຮົາເຮັດມາສົດໆ ສະກັດມາຈາກເຂົ້າສານເນາະ. ມັນເປັນແປ້ງແລ້ວ, ອັນນີ້ເຮົາຈະບີບ, ຂັ້ນຕອນເຮົາຈະບີບອອກເປັນເສັ້ນໃຫ້ເບິ່ງເນາະວ່າເຮົາເຮັດແບບໃດ. ໃນການບີບເນາະ ເຮົາຈະເຮັດນ້ຳຮ້ອນບໍ່ໄດ້, ເຮັດນ້ຳບໍ່ຮ້ອນກໍບໍ່ໄດ້, ແຕ່ເຮົາຈະເຮັດນ້ຳພໍດີ. ຈາກທີ່ເຮົາເຮັດນ້ຳພໍດີປຶບ ເຮົາຈະບີບເບິ່ງນ້ຳ, ນ້ຳຈະເປັນເທົ່ານີ້. ພໍມັນເດັ້ງຂຶ້ນລະ ກະເສັ້ນກໍຈະສຸກເລີຍ. ຖ້າເຮົານານຕາກຫຼາຍ ເສັ້ນເຂົ້າປຸ້ນກໍຈະເປື່ອຍ. ຖ້າມັນສຸກແລ້ວ ມັນຈະເດັ້ງຂຶ້ນມາເລີຍ. ເຮົາຕ້ອງມາລ້າງນ້ຳໃຫ້ສະອາດກ່ອນ. ຖ້າລ້າງນ້ຳບໍ່ສະອາດ ມັນຈະມີກິ່ນເນາະ ເຂົ້າປຸ້ນເຮົາ. ສອງນ້ຳນີ້ຈະເປັນສີ່ນ້ຳຂອງເຮົາ. ນີ້ຈະເປັນລ້າງນ້ຳຮ້ອນ ຕົວນີ້ຈະລ້າງອີກເທື່ອໜຶ່ງ ໃຫ້ເປັນສີ່ນ້ຳ ລ້າງຈົນກວ່າເພິ່ນຊິບໍ່ຮ້ອນ. ເຂົ້າປຸ້ນແມ່ເຟື່ອງ ບ້ານຖິ່ນຕົມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຕົກມາໃນປັດຈຸບັນນີ້ກາຍເປັນທຸລະກິດນ້ອຍໆແບບຄອບຄົວໄປແລ້ວ. ຈາກການເຮັດເມື່ອກ່ອນ ມີແຕ່ພຽງສອງຫາສາມໂຕະເທົ່ານັ້ນ, ແຕ່ມາຮອດປັດຈຸບັນນີ້ ຖືວ່າຮ້ານເຂົ້າປຸ້ນເພິ່ນມີຊື່ສຽງໂດ່ງດັງໄປທົ່ວແລ້ວ ແລະ ເປັນທີ່ນິຍົມຂອງປະຊາຊົນລາວທົ່ວທຸກບ່ອນ ແລະ ເຮັດໃຫ້ແມ່ເຟື່ອງໄດ້ຂະຫຍາຍຮ້ານອອກມາອີກ ແລະ ເຮັດໃຫ້ດີກວ່າເກົ່າ. ແຕ່ແມ່ເຟື່ອງເພິ່ນຍັງຮັກສາຄວາມດັ້ງເດີມໄວ້ຄືເກົ່າ, ຍ້ອນຄວາມດັ້ງເດີມໃນການເຮັດເຂົ້າປຸ້ນ. ນອກຈາກນີ້ ຖ້ວຍທີ່ເພິ່ນໃຫ້ລູກຄ້າໄດ້ກິນເຂົ້າປຸ້ນກໍຍັງເປັນຖ້ວຍເຫຼັກຄືເກົ່າ, ເຮັດໃຫ້ຍ້ອນສະໄໝໄປໃນອະດີດ ແລະ ກໍຍັງເພີ່ມມີເປັນອາຫານກໍຄືປີ້ງປາ, ປີ້ງໄກ່ລາດ, ຕຳບັກຫຸ່ງ, ເໝາະກັບການກິນອາຫານສວຍຂອງທຸກໆທ່ານກໍວ່າໄດ້. ຖ້າທ່ານໃດສົນໃຈກໍສາມາດໄປແວ່ໄປຊິມໄດ້ ຮ້ານເຂົ້າປຸ້ນເຈົ້າຂີງ ແມ່ເຟື່ອງ ຕັ້ງຢູ່ບ້ານຖິ່ນຕົມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນນີ້ເອງ. ທ່ານຜູ້ຊົມ ແລະ ນີ້ກໍຄືອີກໜຶ່ງອາຊີບສຳລັບຮ້ານເຂົ້າປຸ້ນແຈ່ວຂີງປ້າເຟື່ອງເນາະ, ຖືວ່າເປັນອີກອາຊີບໜຶ່ງ ຫຼືວ່າເປັນຮ້ານໜຶ່ງທີ່ວ່າພໍ່ແມ່ປະຊາຊົນນີ້ໃຫ້ຄວາມນິຍົມ ແລະ ກໍໃຫ້ຄວາມສົນໃຈມາລອງມາຊິມ. ສະຖານທີ່ແມ່ນຕັ້ງຢູ່ບ້ານຖິ່ນຕົມນັ້ນເອງ, ເຊິ່ງວ່າເປັນອີກອາຊີບໜຶ່ງທີ່ສາມາດສ້າງລາຍໄດ້ໃຫ້ແກ່ຄອບຄົວ ແລະ ກໍເປັນການກະຈາຍລາຍໄດ້ໃຫ້ແກ່ພໍ່ແມ່ປະຊາຊົນໃນອ້ອມຂ້າງໄດ້ມີວຽກເຮັດງານທຳ ແລະ ມີລາຍໄດ້ລ້ຽງຄອບຄົວໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ. ສະນັ້ນແລ້ວ ເຮົາຄົນລາວກໍຄວນທີ່ຈະຊຸກຍູ້ ແລະ ສົ່ງເສີມໃນອາຊີບຂອງຄົນລາວເຮົານຳກັນ. ອາຫານສະອາດ, ລົດຊາດແຊບ, ບໍ່ວ່າຈະຢູ່ໃກ້ຫຼືໄກ, ລູກຄ້າຕ້ອງນຳໄປຊິມຢ່າງແນ່ນອນ. ມາຮອດນີ້ເວລາຂອງທາງລາຍການຂອງເຮົາກໍໃກ້ຈະໝົດລົງແລ້ວ. ຖ້າທ່ານຜູ້ຊົມທ່ານໃດສົນໃຈເຂົ້າປຸ້ນແຈ່ວຂີງແຊບໆແບບນີ້ ກໍສາມາດມາລອງຊິມໄດ້, ເຊິ່ງສະຖານທີ່ແມ່ນຕັ້ງຢູ່ບ້ານຖິ່ນຕົມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນນີ້ເອງ. ມາຮອດນີ້ເວລາຂອງທາງລາຍການຂອງເຮົາກໍໃກ້ຈະໝົດລົງແລ້ວ. ຕ້ອງຂໍຂອບໃຈກັບທ່ານຜູ້ຊົມທີ່ຕິດຕາມຊົມລາຍການຂອງເຮົາຕັ້ງແຕ່ຕົ້ນຈົນຈົບ. ພົບກັນໃໝ່ໃນອາທິດໜ້າ. ສຳລັບອາທິດນີ້ ສະບາຍດີ.